ເຈົ້າ ສະບາຍດີ. ມື້ນີ້ພວກເຮົາຊິມາແນະນຳວິທີການນຳໃຊ້ຈັກແຊັກ 4 ເສັ້ນ ຍີ່ຫໍ້ຂອງແກັກ ລຸ້ນ 799S ເປັນຈັກຄອມຕັດໄດ້ເອງໄດ້ເນາະ. ສ່ວນວ່າຊິເປັນຈັ່ງໃດນັ້ນ ເຮົາເບິ່ງວິທີການນຳໃຊ້ຂອງມັນເລີຍເນາະ. ຈັກລຸ້ນນີ້ຄອມມັນຈະຢູ່ລຸ່ມເນາະ. ຖ້າວ່າເຮົາຊິຕັ້ງຄວາມໄວ ຍົກຕົວຢ່າງ ໃຫ້ເຮົາກົດໂຕ P ບາດໜຶ່ງ ມັນຈະຂຶ້ນມາແບບນີ້ເນາະ. ແລ້ວໃຫ້ເຮົາກົດໂຕ S ອີກບາດໜຶ່ງເນາະ ມັນຈະບອກວ່າຄວາມໄວຢູ່ລະດັບ 20 ລອບຕໍ່ນາທີ. ແລ້ວຖ້າເຮົາຊິເຊບ ໃຫ້ເຮົາກົດໂຕ P ອີກບາດໜຶ່ງເນາະ ມັນຈະຂຶ້ນມາວ່າເລກ 1 ເລກ 1 ແບບນີ້ເນາະ. ໃຫ້ເຮົາກົດໂຕ S ບາດໜຶ່ງເນາະ ກໍຄືກົດໂຕ S ບາດໜຶ່ງ ມັນຈະມີໄຟຮຸ່ງຢູ່ນີ້ເນາະ. ແລ້ວໃຫ້ເຮົາກົດໂຕ P ບາດໜຶ່ງ ກໍຄືວ່າເຊບເນາະ ຄືວ່າເຊບຢູ່ 20 ລອບຕໍ່ນາທີເນາະ. ແລ້ວຄາວນີ້ມັນຈະສາມາດຕັດລາຍເອງໄດ້ເນາະ ມັນຈະສະດວກສະບາຍ. ເວລາຫຍິບອອກມາແລ້ວ ມັນຈະເປັນໜ້າຕາແບບນີ້ເນາະ ຖືວ່າງາມເນາະ. ມັນຈະເປັນແບບນີ້ເນາະ ເໝາະສຳລັບຫຍິບສົ້ງຍືດສົ້ງຫຍັງ ຫຍິບໄດ້ທົ່ວໄປເນາະ. ເຮົາມາລອງຫຍິບອີກບາດໜຶ່ງເນາະ. ແຕ່ຄັນນີ້ມັນສາມາດຫຍິບໄດ້ຫຼາຍຮູບແບບ ຫຼາຍຢ່າງເນາະ. ຫາກວ່າລູກຄ້າທ່ານໃດສົນໃຈ ມັນສາມາດຕິດຕໍ່ໄດ້ທາງບໍລິສັດເອັມໄທຂອງພວກເຮົາເນາະ. ຂໍຂອບໃຈ.